ສະບາຍດີເນາະທຸກຄົນ, ສຳລັບຄລິບນີ້ກະຊິພາມາເບິ່ງໝໍ້ DIY ປະດິດເອງເນາະ. ເອົາ ດຽວຊິໃຫ້ເບິ່ງເນາະ. ນີ້ເລີຍ ບໍ່ແມ່ນອັນນີ້ໃດ ອັນນີ້ DIY ແນວໃດ? ເບິ່ງແດ່ ໝໍ້ແຕ່ງ ໝໍ້ແຕ່ງ ໃຊ້ງານໄດ້ແທ້ເນາະ. ເຂົ້າກະສຸກເລີຍ ດຽວຍົກເຂົ້າອອກກ່ອນ. DIY ຂອງແທ້ ດຽວຊິຍົກອອກໃຫ້ເບິ່ງເດີ. DIY ໝໍ້ອັນນັ້ນເນາະ ໝໍ້ກົມ ໝໍ້ອັນນັ້ນທຳມະດານີ້ ມັນມີຫູຢູ່ນີ້ເນາະ ເຮົາຕັດອອກ ມັນ DIY ຕັດກົ້ນມັນອອກ ເຮັດເປັນໝໍ້ ໝໍ້ໜຶ້ງ ຕັ້ງໃສ່ເຕົາ ແມ່ນເຕົາເນາະ ຕັ້ງໃສ່ໝໍ້ ໝໍ້ແດງ ໝໍ້ສຸກີ້. ເອົາ ເບິ່ງເອົາ ໃຊ້ງານໄດ້ແທ້ທຸກຄົນ ເບິ່ງເອົາ ແນະນຳໄປນຳໃຊ້ເດີ.